ຢູ່ດີບໍ່ວ່າດີ ຫາເລື່ອງໃສ່ໂຕ. ໂອ້ຍເນາະ ຜູ້ໃດມີລູກມີຫຼານ ຫຼືລູກຫຼານຜູ້ໃດເຫັນຜູ້ເຖົ້າ ຫຼືວ່າພໍ່ແມ່ຄອມເມັນອີ່ຫຍັງ ຊິເວົ້າອີ່ຫຍັງກໍໃຫ້ເຕືອນສະຕິເພິ່ນກ່ອນເດີທຸກຄົນຄ່ະ ບໍ່ຊັ້ນຈະເປັນຄືລຸງຄົນນີ້ນັ້ນເອງ. ສະບາຍດີ ສະຫວັດດີຄ່ະ ພີ່ໆ FC ທຸກໆທ່ານ. ມື້ນີ້ມາພົບມາພໍ້ກັບອອນເຊັ່ນເກົ່າເຊັ່ນເຄີຍເລີຍຄ່ະ ທຸກຄົນ. ຄືອອນນະ ຄົນໜຶ່ງນະທີ່ແບບ ຄັນມີອອນມີພໍ່ມີແມ່ ອອນບອກເລີຍວ່າຢ່າສູ່ໄປຄອມເມັນອີ່ຫຍັງ ຮູ້ຈັກໂທ ຮູ້ຈັກຮັບຢ່າງດຽວກໍພໍເນາະ. ເພາະວ່າຖ້າອີ່ຫຍັງມັນເກີດຂຶ້ນ ພາເອົາເຟສບຸກສ່ວນໂຕຕົວເອງໄປຄອມເມັນ ເຂົ້າໄປຄອມເມັນຫັ້ນຄອມເມັນນີ້ ຢ່າງເຊັ່ນທີ່ວ່າພີ່ປ້ອນ ກໍຄືທີມໄທຂອງໄທເນາະ ທີມອາສາຂອງໄທທີ່ວ່າຍື່ນມືເຂົ້າໄປຊ່ອຍເຫຼືອຄົນລາວທີ່ວ່າຕິດໃນຖ້ຳເນາະ ຄືເຂົາອະ ຄືພີ່ປ້ອນນະອອກເງິນອີ່ຫຍັງເອງເນາະ ແລ້ວເພິ່ນກໍໄປຄອມເມັນວ່າອີ່ຫຍັງສະເໜີໜ້າອີ່ຫຍັງມາເອງເນາະ ແລ້ວຕອນນີ້ທົວລົງເພິ່ນຈົນໄດ້ອັດຄລິບອອກມາຂໍໂທດ. ເພື່ອບໍ່ໃຫ້ເປັນການເສຍເວລາເນາະທຸກຄົນ ດຽວເຮົາໄປຟັງຄລິບເຕັມໆນຳກັນເລີຍຄ່ະ. ສະບາຍດີ, ຂ້າພະເຈົ້າ ສົມໃຈ ວິໄລວົງ ຮອງນາຍບ້ານ ໄດ້ມາຂໍໂທດຕໍ່ເຫດການທີ່ເກີດຂຶ້ນ ທີ່ຂ້າພະເຈົ້າໄດ້ຄອມເມັນແນວເສຍໆຫາຍໆລົງໄປໃນ 2-3 ວັນກ່ອນນັ້ນເນາະ. ມາມື້ນີ້ຂ້າພະເຈົ້າໄດ້ມາຂໍໂທດຕໍ່ໜ່ວຍງານກູ້ໄພ ຫຼືວ່າໜ່ວຍງານທີ່ມາຊ່ວຍເຫຼືອໃນເມືອງລ່ອງແຈ້ງ ແຂວງໄຊສົມບູນນັ້ນ. ຂ້າພະເຈົ້າໃນນາມຜູ້ທີ່ຄອມເມັນລົງໄປ ໄດ້ມາຂໍໂທດໂດຍຄວາມຈິງໃຈ ໂດຍຄວາມຮູ້ເທົ່າບໍ່ເຖິງການ, ຄວາມຮູ້ກໍຍັງຕ່ຳ. ຂ້າພະເຈົ້າຂໍໂທດຕໍ່ເຫດການທີ່ເກີດຂຶ້ນ, ຈະຂໍນຳເອົາບົດຮຽນທີ່ພໍ່ແມ່ປະຊາຊົນ ແລະ ໜ່ວຍງານກ່ຽວຂ້ອງນັ້ນຕຳໜິຕິຊົມມາ ເພື່ອປັບປຸງ, ປ່ຽນແປງ ແລະ ແກ້ໄຂ, ຈະບໍ່ຄອມເມັນໃນທາງທີ່ເສຍໆຫາຍໆຕໍ່ໜ່ວຍງານດັ່ງກ່າວອີກ ແລະ ຈະຂໍສະໜັບສະໜູນຕໍ່ໜ່ວຍງານກູ້ໄພຂອງຕ່າງປະເທດທີ່ເຂົ້າມາຊ່ວຍເຫຼືອຜູ້ປະສົບໄພຢ່າງຈິງໃຈ. ຜູ້ຂ້າໃນນາມເນາະ ຜູ້ທີ່ຄອມເມັນໄປນັ້ນ ໃນມື້ນີ້ຜູ້ຂ້າກໍໄດ້ມາຂໍໂທດຕໍ່ເຫດການທີ່ເກີດຂຶ້ນ, ມີຄວາມເສຍໃຈຕໍ່ເຫດການທີ່ເກີດຂຶ້ນ ແລະ ຈະຂໍນຳເອົາບົດຮຽນໄປ ໂຕທີ່ມັນເສຍໆຫາຍໆນີ້ ຫຼືວ່າອັນໃດທີ່ບໍ່ດີ ຂ້າພະເຈົ້າຂໍເອົາໄປປັບປຸງປ່ຽນແປງ ແລະ ແກ້ໄຂໃຫ້ມັນດີຂຶ້ນກວ່າເກົ່າ. ຂໍຂອບໃຈ. ຫຼັງຈາກຮັບຊົມຮັບຟັງແລ້ວ ພີ່ໆ FC ມີຄວາມຄິດເຫັນຈັ່ງໃດກັນແດ່? ຄືໃນມຸມມອງຂອງອອນເນາະ ອອນບອກເລີຍວ່າ ຊິໄປເວົ້າໃຫ້ກໍຄືຊິອັນນັ້ນ ເພາະວ່າກໍຄືເຖົ້າແລ້ວເນາະ ອອນບໍ່ຢາກເວົ້າຫຼາຍເນາະທຸກຄົນ ເພາະວ່າເລື່ອງແບບນີ້ ເລື່ອງທີ່ວ່າຄົນຕ່າງປະເທດ ຢ່າງເຊັ່ນ ຄົນໄທເນາະ ທີມກູ້ໄພໄທ ຍື່ນມືເຂົ້າໄປຊ່ອຍເຫຼືອ ໂດຍທາງເຮົາບໍ່ໄດ້ຮຽກຮ້ອງຫຍັງ ແຕ່ເພິ່ນເຕັມໃຈຊ່ອຍ ເພາະວ່າເພິ່ນເຂົ້າໃຈວ່າພວກເພື່ອນໆ ພີ່ນ້ອງອີ່ຫຍັງປະມານນີ້ ເພິ່ນແບບ ເຖິງເທື່ອວ່າບ້ານພີ່ເມືອງນ້ອງເນາະ ເພິ່ນແບບຢາກຊ່ອຍເຫຼືອຈິງໆເນາະ ອຸປະກອນເພື່ອຊິຂົນໄປໄດ້ທຸກຄົນເອີຍ ຄ່ານ້ຳໝອກນ້ຳມັນລົດ ທີ່ວ່າ ເພາະວ່າຕອນນີ້ນ້ຳໝອກນ້ຳມັນລົດກໍແພງບໍ່ທຸກຄົນນະ ເຂົາກໍຍັງໄປ ຄືອອນນະນັບຖືແລ້ວ ໄປແລ້ວເນາະ ຂີ່ລົດຂີ່ຫໍໄປແລ້ວ ກໍຕ້ອງຍ່າງຂຶ້ນພູເຂົາອີກ ຍ່າງຂຶ້ນຕັ້ງຫຼາຍກິໂລເພື່ອຈະຮອດຈຸດເກີດເຫດເນາະ ແລ້ວຮອດຈຸດເກີດເຫດແລ້ວ ຄວາມລຳບາກຂອງພີ່ໆທີມງານກູ້ໄພໄທເນາະ ຄວາມລຳບາກ ອັນນີ້ຄືອອນເວົ້າເຖິງຄວາມລຳບາກຂອງເພິ່ນ ແລ້ວກໍຕ້ອງລົງໄປຈຸດທີ່ວ່າເກີດເຫດພ້ອມແລ້ວ ແບບທີ່ນ້ອຍໆແຮງອະທຸກຄົນ ຖ້າເປັນຄົນທຳມະດາເຮົາບໍ່ສາມາດໄປໄດ້ແລ້ວ ແລະກໍຖ້າເປັນຄົນໃຈບໍ່ເຖິງແທ້ໆ ບໍ່ສາມາດໄປໄດ້ ແລະຖ້າຄົນທີ່ບໍ່ກ້າ ໃຈບໍ່ເຖິງ ບໍ່ເດັດພໍ ແລ້ວບໍ່ມີຈິດໃຈທີ່ຄືແບບເຮັດບໍ່ໄດ້ ບອກເລີຍວ່າເຮັດບໍ່ໄດ້ເນາະ. ຄືທີມກູ້ໄພໄທເນາະ ເພິ່ນບອກເລີຍວ່າເພິ່ນນະບໍ່ແມ່ນຮີໂຣ ເພິ່ນແຄ່ຄົນທຳມະດາ ແຄ່ຢາກຊ່ອຍເຫຼືອ ອອນນະ ໃນຄຳນີ້ແຮງເນາະ ເພິ່ນບອກວ່າ ຂ້ອຍບໍ່ແມ່ນຮີໂຣ ບໍ່ແມ່ນຫຍັງເດີ ແຄ່ແບບຢາກຊ່ອຍເຫຼືອຊື່ໆເນາະ ຊ່ອຍເຫຼືອດ້ວຍຄວາມເຕັມໃຈ ຊ່ອຍເຫຼືອດ້ວຍຄວາມຈິດໃຈທີ່ມີຈິດໃຈອາສາຢູ່ແລ້ວຫັ້ນນະທຸກຄົນ. ຄືທີ່ຜ່ານມາຫຼາຍໆເຄສເນາະ ທີມອາສາກູ້ໄພຄືເພິ່ນຊ່ອຍເຫຼືອຕະຫຼອດມາເນາະ ບໍ່ວ່າຈະເປັນຄົນລາວ ຫຼືວ່າທີ່ວ່າເປັນຂ່າວດັງທີ່ວ່ານ້ອງແຣມເນາະ ຫັ້ນແຫຼະທຸກຄົນ ເພິ່ນກໍຢາກຈະຊ່ອຍເຫຼືອເນາະ ແຕ່ວ່າບໍ່ໄດ້ຊ່ອຍນະທຸກຄົນເນາະ. ຫັ້ນແຫຼະທຸກຄົນ ສິ່ງທີ່ສຳຄັນຄືແລ້ວຄົນລາວທີ່ໄປເວົ້າແບບນັ້ນນະ ເປັນໃຜໃຜກໍນ້ອຍໃຈເນາະທຸກຄົນ ເປັນໃຜໃຜກໍນ້ອຍໃຈ. ຊາວເນັດເອງກໍຍັງບໍ່ຖືກໃຈ ບໍ່ແມ່ນຊາວເນັດດອກ ຄັນຊາວເນັດ ຫຼືວ່າຄົນລາວຫຼາຍໆຄົນເນາະ ທີ່ວ່າຕິດຕາມຂ່າວ ທີ່ວ່າເຫັນເພິ່ນລົງພື້ນທີ່ມຸດນ້ຳລຸຍໂຄນ ລຸຍຊ່ອງແຄບ ແລ້ວກໍ ໂອ້ ສາລະພັດສາລະເພ ຄືເຫັນໃຈທີມກູ້ໄພຈາກຕ່າງປະເທດແຮງ ເຫັນໃຈແຮງ ແລ້ວເຮົາຕ້ອງຄືໃຫ້ກຳລັງໃຈສຳຄັນທີ່ສຸດ ແລ້ວກໍໃຫ້ທີມງານເຮັດງານຢ່າງແບບວ່າເຊບຕີ້ຕົວເອງ ລະມັດລະວັງນຳ ຄືພວກເຮົາບໍ່ຢາກໃຫ້ຄົນທີ່ໄປຊ່ອຍເຫຼືອແບບເມື່ອຍລ້າອີ່ຫຍັງປະມານນີ້ ແຄ່ແບບວ່າຢາກໃຫ້ແບບຊ່ອຍຢ່າງທີ່ເຮົາຊ່ອຍໄດ້ເນາະ ແລ້ວກໍບໍ່ຢາກໃຫ້ ແບບຢາກໃຫ້ປອດໄພທຸກຄົນນັ້ນແຫຼະ ທຸກຄົນທີ່ເຂົ້າໄປຊ່ອຍເຫຼືອ ບໍ່ວ່າຈະເປັນຕອນນີ້ນະທຸກຄົນ ທັງຄົນລາວ ທັງຄົນໄທເນາະ ເຂົາບາງຄົນທີ່ວ່າມີເຫື່ອແຮງເນາະ ກະຂົນອຸປະກອນເຄື່ອງຂອງເນາະ ບໍ່ວ່າຈະເປັນທັງຄົນລາວ ທັງຊາວບ້ານນັ້ນແຫຼະທຸກຄົນເນາະ ຂົນເຄື່ອງຂອງ ຂົນທັງອອກຊີເຈນຂຶ້ນໄປໃຫ້ທີມງານເນາະ ເພາະວ່າຕ້ອງເອົາເຂົ້າໃນ ເຂົາເອີ້ນຫຍັງ ຕ້ອງເອົາເຂົ້າໃນຖ້ຳຫັ້ນ. ຄວາມເຫັນໃຈ ແຄ່ນີ້ມະນຸດເຮົາກໍຄວນຈະເຫັນໃຈແລ້ວແມ່ນບໍ່ທຸກຄົນ? ຄວນຈະສຳນຶກແລ້ວ ເພາະວ່າເຂົາບໍ່ໄດ້ເປັນ ບໍ່ແມ່ນຍາດອີ່ຫຍັງເຮົາ ເຮົາບໍ່ໄດ້ຮູ້ຈັກກັນ ແຕ່ເຂົາກໍຍັງຍື່ນມືເຂົ້າມາຊ່ອຍເຫຼືອ ແຄ່ນີ້ກໍຖືວ່າເປັນບຸນຄຸນຂອງພວກເຮົາຄົນລາວທັງປະເທດແລ້ວເນາະ. ແມ່ນບໍ່ລະທຸກຄົນ? ທີມງານໃຜຊິໄປໄດ້ບໍ່ ງານການເພິ່ນກໍຍັງມີຫຼາຍເດ້ ເພິ່ນກໍຕ້ອງຖິ້ມປະງານທາງຝັ່ງໄທເນາະ ເພື່ອຈະໄປຊ່ອຍຄົນລາວ. ຄິດເອົາສ່ຳນັ້ນແຫຼະ ຄວາມອັນນັ້ນ. ແລ້ວກໍຢາກໃຫ້ຫຼານໆ ລູກໆເນາະ ຄອຍເຕືອນກັນເນາະ ຢ່າສູ່ໃຫ້ລາວພາໄປຄອມເມັນອີ່ຫຍັງທີ່ມັນບໍ່ດີ ເພາະອັນນີ້ກໍຄືເລື່ອງລະດັບປະເທດຄືກັນເນາະທຸກຄົນ ເລື່ອງລະດັບປະເທດຄືກັນ. ສິ່ງສຳຄັນຄືອອນກະບໍ່ຢາກເວົ້າຫຼາຍໃຫ້ເພິ່ນເນາະ ເພິ່ນກໍຄືຕອນນີ້ກໍຄືຊິສຳນຶກແລ້ວແຫຼະ ແລ້ວກໍບົດຮຽນຄັ້ງນີ້ກໍຄືຊິຈຳເນາະ ກໍຄືຊິຈຳໄວ້ວ່າ ອະນາຄົດຂ້າງໜ້າບໍ່ຄວນໄປຄອມເມັນໃຜ ບໍ່ຄວນໄປວ່າໃຫ້ໃຜເນາະ ແບບນີ້ອີກຈັກເທື່ອ ເພາະວ່າມັນຈະສົ່ງຜົນກະທົບຕໍ່ໂຕເຈົ້າເອງນັ້ນເອງເນາະ ແມ່ນບໍ່ທຸກຄົນ? ຄືຄວາມຫຍັງກໍແລ້ວແຕ່ ເຈົ້າໄປເຮັດຫັ້ນເຮັດນີ້ ເຈົ້າກໍໄດ້ກັບມາຄວາມບໍ່ດີ ຢ່າງເຊັ່ນເລື່ອງແບບນີ້ແຫຼະ ກໍໃຫ້ເປັນອຸທາຫອນເຕືອນໃຈຄົນລາວຫຼາຍໆຄົນທີ່ວ່າມັກໄປຄອມເມັນ ທີ່ວ່າມັກໄປຄອມເມັນດ້ານລົບໆ ດ້ານບໍ່ໃຫ້ກຳລັງໃຈ. ຖ້າບໍ່ຢາກໃຫ້ກຳລັງໃຈກໍຢູ່ຊື່ໆກໍພໍແລ້ວເນາະ ປ່ອຍໃຫ້ຄົນທີ່ເຂົາໃຫ້ກຳລັງໃຈຄອມເມັນດີກວ່າເນາະ. ຢາກເວົ້າອີ່ຫຍັງກະຢ່າສູ່ຄອມເມັນອອກມາ ເພາະວ່າໂລກໂຊຊຽວມັນຮຸນແຮງກວ່າທີ່ເຈົ້າຄິດແນ່ນອນ. ໂອເຄເນາະຄ່ະ ສຳລັບຄລິບນີ້ນ້ອງອອນເອງກໍຕ້ອງຂໍໂຕລາໄປພຽງເທົ່ານີ້ເດີຄ່ະ. ພີ່ໆ FC ມີຄວາມຄິດເຫັນຈັ່ງໃດກັນແດ່ ກໍຢ່າລືມຄອມເມັນມາພູດຄຸຍກັນຄ່ະ. ສຳລັບຄລິບນີ້ໄປລະຄ່ະ ສະຫວັດດີຄ່ະ.